ໂຕນີ້ອາຈານໃຊ້ຊື່ອາຈານເນາະ ໂດຍທີ່ອາຈານໃຊ້ແບບຂອງຂ້າພະເຈົ້າໄປສ້າງແບບຂອງອາຈານເອງ ສ້າງຕາມໃຈເຮົາເລີຍ ບໍ່ ແຕ່ວ່າບົນພື້ນຖານຕ້ອງມີເນື້ອໃນແບບເຮົານີ້ເນາະ. ອັນທີໜຶ່ງ ວ່າມີວິຊາ ICT ໃນການຮຽນການສອນ, ອັນທີສອງ ເປັນຊື່ຂອງເຮົາເອງ ຊື່ຂອງຜູ້ຮຽນນັ້ນ. ອັນນີ້ສະໄລທີສອງ ສະໄລທີສອງວ່າການໃຊ້ເອກະສານໃນການສ້າງເນື້ອໃນບົດຮຽນ. ຄັນຖ້າມັນເປັນຈິງອັນນີ້ນະ ເຂົ້ານີ້ ເອົາມາຕິດກັນ ເຂົ້ານີ້ ຈະເພີ່ມນິດໜຶ່ງ ຫ່າງກັນ ຫ່າງກັນເພີ່ມຕິ ຫ່າງກັນເພີ່ມ ຜູກມັນສອງເຊິ່ງກໍໄດ້ຈ້ະ ມັນມີຜູກນີ້ ມີອັກສອນ ຜູກມັນຈະໄດ້ໄອຄອນໄປແລ້ວ ສອງ ຫຼັງຈາກນັ້ນມາທີ່ສະໄລຖັດມາ ສະໄລທີສອງແມ່ນການນຳໃຊ້ແຄນວາສໃນການສ້າງເນື້ອໃນບົດຮຽນ. ສ້າງຕົວນີ້ໄປແລ້ວ ອາຈານສາມາດນຳໃຊ້ຕົວນີ້ມາສ້າງເປັນວິດີໂອໄດ້ ເພື່ອມັນງ່າຍ ບໍ່ໄປລົງອື່ນເນາະ. ຫຼັງຈາກນັ້ນ ຫຼັງຈາກໄດ້ສະໄລອັນທີສອງແລ້ວ ມາໃນສະໄລອັນທີສາມ ການເລີ່ມຕົ້ນໃຊ້ງານແຄນວາສ ອັນທີໜຶ່ງຕ້ອງມີອີເມວ ອັນທີສອງຕ້ອງຈື່ລະຫັດອີເມວຫັ້ນ ອັນທີສາມໃຫ້ສ້າງແບບນຳສະເໜີແບບນີ້ໄດ້ ໄດ້ຄົບ ໄດ້ສ່ຳນັ້ນ.